ຈີນຍິນດີຮ່ວມແບ່ງປັນໂອກາດການພັດທະນາກັບບັນດາປະເທດໃນໂລກ, ລວມທັງ ສປປ ລາວ. ແຫຼ່ງຂ່າວຈາກ ຄປລ ວິທະຍຸໂທລະພາບສູນກາງຈີນ CMG ໄດ້ລາຍງານວ່າ ຮ່ວມມືກັບຈີນກໍແມ່ນຮ່ວມແບ່ງປັນໂອກາດ, ເຊື່ອໝັ້ນໃນຈີນກໍແມ່ນເຊື່ອໝັ້ນໃນອະນາຄົດ, ລົງທຶນຢູ່ຈີນກໍແມ່ນລົງທຶນເພື່ອອະນາຄົດ. ຫວ່າງມໍ່ໆມານີ້, ໃນໂອກາດເຂົ້າຮ່ວມກອງປະຊຸມຜູ້ນຳເສດຖະກິດອົງການຮ່ວມມືເສດຖະກິດອາຊີປາຊີຟິກ ຫຼື ເອເປັກ ຄັ້ງທີ 32 ຢູ່ນະຄອນຈູ ສ ເກົາຫຼີ, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ຊີ້ແຈງຕໍ່ທົ່ວໂລກກ່ຽວກັບຈີນຈະລົງເລິກການປະຕິຮູບຢ່າງຮອບດ້ານຕື່ມອີກ, ເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງຢ່າງໂດດເດັ່ນ, ໜຽວແໜ້ນ, ສະໜອງໂອກາດໃໝ່ໃຫ້ແກ່ອາຊີປາຊີຟິກ ກໍຄືທົ່ວໂລກ, ດ້ວຍຜົນສຳເລັດໃໝ່ແຫ່ງການສ້າງຄວາມທັນສະໄໝແບບຈີນຢ່າງບໍ່ຢຸດຢັ້ງ. ງານວາງສະແດງສິນຄ້ານຳເຂົ້າສາກົນຈີນຄັ້ງທີ 8 ໄດ້ຈັດຂຶ້ນຢູ່ນະຄອນຊຽງໄຮ້ ລະຫວ່າງວັນທີ 5 ຫາ 10 ພະຈິກ 2025 ນີ້. ຕະຫຼອດໄລຍະ 8 ປີມານີ້, ພາຍໃຕ້ການວາງແຜນ ແລະ ຊຸກຍູ້ຈາກທ່ານ ສີຈິ້ນຜິງ, ງານວາງສະແດງສິນຄ້ານຳເຂົ້າສາກົນຈີນ ໄດ້ກາຍເປັນປ່ອງຢ້ຽມແຫ່ງການສ້າງສາສະພາບການພັດທະນາແບບໃໝ່, ເປັນເວທີແຫ່ງການຊຸກຍູ້ງານເປີດປະຕູສູ່ພາຍນອກໃນລະດັບສູງຂອງຈີນ, ກໍຄືເປັນຜະລິດຕະພັນສາທາລະນະສາກົນທີ່ທົ່ວໂລກຊົມໃຊ້ຮ່ວມກັນ. ໜຶ່ງ, ຕະຫຼາດຂະໜາດໃຫຍ່ພິເສດຂອງຈີນ ສ້າງຜົນປະໂຫຍດໃຫ້ທົ່ວເຖິງ. ຈີນເປັນຕະຫຼາດຂະໜາດໃຫຍ່ພິເສດ, ຍົກຕົວຢ່າງ, ມີປະຊາກອນຫຼາຍກວ່າ 1.4 ຕື້ຄົນ, ກຸ່ມຄົນທີ່ມີລາຍຮັບປານກາງຫຼາຍກວ່າ 400 ລ້ານກວ່າຄົນ, ມູນຄ່າການບໍລິໂພກມີເກືອບ 50 ພັນຕື້ຢວນຕໍ່ປີ, ມູນຄ່າການນຳເຂົ້າໃນປີ 2025 ບັນລຸຫຼາຍກວ່າ 20,000 ຕື້ຢວນ ແລະ ອື່ນໆ. ທັງໝົດເຫຼົ່ານີ້ແມ່ນໄດ້ສ້າງຜົນປະໂຫຍດຢ່າງບໍ່ຢຸດຢັ້ງ, ອັນໄດ້ເພີ່ມຄວາມແນ່ນອນຫຼາຍກວ່າເກົ່າໃຫ້ແກ່ການເຕີບໂຕຂອງເສດຖະກິດໂລກ. ງານວາງສະແດງສິນຄ້ານຳເຂົ້າສາກົນຈີນປີນີ້ ມີວິສາຫະກິດທີ່ຖືກຈັດໃນ 500 ບໍລິສັດຊັ້ນນຳຂອງໂລກ ແລະ ວິສາຫະກິດແຖວໜ້າໃນຂະແໜງການຕ່າງໆຂອງໂລກ, ລວມທັງໝົດ 290 ແຫ່ງເຂົ້າຮ່ວມ, ທຽບໃສ່ປີຜ່ານມາໄດ້ເພີ່ມຂຶ້ນ 600 ກວ່າແຫ່ງ. ນັບລວມແລ້ວ, ໃນງານວາງສະແດງສິນຄ້ານຳເຂົ້າສາກົນຈີນເຈັດຄັ້ງທີ່ຜ່ານມາ, ໄດ້ວາງສະແດງຜະລິດຕະພັນໃໝ່, ເຕັກໂນໂລຊີ, ການບໍລິການໃໝ່ປະມານ 3,000 ຢ່າງ. ຍອດມູນຄ່າທີ່ມີເຈດຈຳນົງຈະເຊັນສັນຍາຊື້ຂາຍກັນບັນລຸຫຼາຍກວ່າ 500 ຕື້ໂດລາ, ໄດ້ດຶງດູດວິສາຫະກິດຕ່າງປະເທດເຂົ້າມາໃນງານເຖິງ 23,000 ແຫ່ງ. ຈາກການສ້າງຕັ້ງເວທີໃໝ່ຕ່າງໆ ເຊັ່ນ ງານວາງສະແດງສິນຄ້ານຳເຂົ້າສາກົນຈີນ, ງານວາງສະແດງເຄື່ອງບໍລິໂພກສາກົນຈີນ, ງານຕະຫຼາດນັດການຄ້າ, ການບໍລິການສາກົນຈີນ ເປັນຕົ້ນ, ຮອດການຂະຫຍາຍເຂດການຄ້າເສລີ, ທ່າການຄ້າເສລີໄຫຫຼຳ, ເປີດດ່ານພາສີອິດສະຫຼະທົ່ວເກາະ, ຈົນຮອດການປັບຫຼຸດບັນຊີທາງດ້ານລົບຂອງມາດຕະການຄຸ້ມຄອງພິເສດກ່ຽວກັບການເຂົ້າເຖິງຕະຫຼາດຈີນ ສຳລັບນັກລົງທຶນຕ່າງປະເທດຢ່າງບໍ່ຢຸດຢັ້ງ, ເປີດກວ້າງຂອບເຂດປະເທດທີ່ຈີນປະຕິບັດນະໂຍບາຍຍົກເວັ້ນວີຊາແຕ່ຝ່າຍດຽວ ແລະ ອື່ນໆ. ຈີນໄດ້ໃຊ້ການກະທຳຕົວຈິງຢ່າງຕໍ່ເນື່ອງເພື່ອພິສູດໃຫ້ເຫັນເຖິງຄວາມຕັດສິນໃຈໃນການສະໜັບສະໜູນການຄ້າເສລີ ແລະ ເປັນເຈົ້າການເປີດຕະຫຼາດສູ່ທົ່ວໂລກ. ສອງ, ສະໜອງເວທີກວ້າງຂວາງອັນໃຫຍ່ສຳລັບການປະດິດສ້າງ. ຈີນທີ່ພັດທະນາດ້ວຍຄຸນນະພາບສູງ ໄດ້ຍຶດໝັ້ນການຫັນປ່ຽນຕາມທິດສີຂຽວ, ດິຈິຕອນ ແລະ ອັດສະລິຍະ, ເຊິ່ງໄດ້ເປີດຊ່ອງທາງອັນກວ້າງຂວາງໃຫ້ແກ່ການເຂົ້າຮ່ວມມືທາງດ້ານການປະດິດສ້າງໃນທົ່ວໂລກ. ໃນໄລຍະທີ່ປະຕິບັດແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14 ນັບແຕ່ 2021 ເຖິງປີ 2025, ຈີນ ໄດ້ມີຖັນແຖວພະນັກງານຄົ້ນຄວ້າພັດທະນາທີ່ມີຂະໜາດໃຫຍ່ທີ່ສຸດຢູ່ໃນໂລກ. ໃນກຸ່ມປະດິດສ້າງທາງດ້ານວິທະຍາສາດເຕັກໂນໂລຊີຊັ້ນນຳ 100 ແຫ່ງທົ່ວໂລກ, ຈີນມີເຖິງ 26 ແຫ່ງ, ຄອງອັນດັບໜຶ່ງຂອງໂລກ, ອີງຕາມບົດລາຍງານດັດຊະນີການປະດິດສ້າງໂລກ 2025 ທີ່ອົງການຊັບສິນທາງປັນຍາໂລກເປີດເຜີຍໃນເດືອນກັນຍານີ້ ສະແດງໃຫ້ເຫັນວ່າ ຈີນໄດ້ຖືກຈັດອັນດັບຍົກສູງຂຶ້ນເປັນອັນດັບທີ 10 ຂອງໂລກ. ໃນງານວາງສະແດງສິນຄ້ານຳເຂົ້າສາກົນຈີນໃນຄັ້ງນີ້, ຜະລິດຕະພັນໃໝ່, ເຕັກໂນໂລຊີການບໍລິການໃໝ່ 461 ຢ່າງ ໄດ້ຖືກນຳມາວາງສະແດງໃນງານ. ຂະນະທີ່ວິສາຫະກິດນຳໜ້າທົ່ວໂລກໃນຂະແໜງການຕ່າງໆ ເຊັ່ນ ເຕັກໂນໂລຊີຂໍ້ມູນຂ່າວສານ ແລະ ປັນຍາປະດິດລຸ້ນໃໝ່, ເຕັກນິກສີຂຽວ ແລະ ກາກບອນຕ່ຳ ເປັນຕົ້ນ, ກໍໄດ້ນຳເອົາໝາກຜົນຫຼ້າສຸດມາວາງສະແດງໃນງານດັ່ງກ່າວນີ້ເຊັ່ນກັນ. ສາມ, ສະແຫວງຫາການພັດທະນາຮ່ວມກັນ ແລະ ຊົມໃຊ້ຄວາມຈະເລີນຮ່ວມກັນ. ນັບແຕ່ຈັດງານວາງສະແດງສິນຄ້ານຳເຂົ້າສາກົນຈີນຄັ້ງທຳອິດເປັນຕົ້ນມາ, ງານວາງສະແດງດັ່ງກ່າວໄດ້ຕັ້ງໜ້າອຳນວຍຄວາມສະດວກໃຫ້ແກ່ປະເທດດ້ອຍພັດທະນາທີ່ສຸດເຂົ້າຮ່ວມງານມາໂດຍຕະຫຼອດ. ສຳລັບງານວາງສະແດງປີນີ້ ແມ່ນໄດ້ຊຸກຍູ້ໃຫ້ວິສາຫະກິດ ແລະ ຜະລິດຕະພັນຂອງທຸກປະເທດດ້ອຍພັດທະນາທີ່ສຸດ ທີ່ໄດ້ສ້າງສາຍພົວພັນທາງການທູດກັບຈີນ, ລວມເຖິງ 53 ປະເທດໃນອາຟຣິກາ ໃຫ້ໄດ້ຮັບສິດທິພິເສດຈາກນະໂຍບາຍພາສີເປັນສູນຢ່າງເຕັມສ່ວນ. ວິສາຫະກິດຈາກປະເທດດ້ອຍພັດທະນາທີ່ສຸດທີ່ເຂົ້າຮ່ວມງານຄັ້ງນີ້ໄດ້ເພີ່ມຂຶ້ນ 23.5% ເມື່ອທຽບໃສ່ຄັ້ງທີ່ຜ່ານມາ. ໃນເວລາເຂົ້າຮ່ວມກອງປະຊຸມເອເປັກຄັ້ງທີ 32 ຢູ່ທີ່ ສ.ເກົາຫຼີ, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ກ່າວເນັ້ນໜັກຫຼາຍເທື່ອເຖິງຄຳວ່າຮ່ວມກັນ. ຈໍຕົວເລກສະພາບການຮ່ວມມືແບບປະເທດຕ່າງໆ ຊ່ວຍຊຸກຍູ້ໜູນກັນໃຫ້ປະສົບຜົນສຳເລັດ ແລະ ພັດທະນາຮ່ວມກັນ. ສຸມໃສ່ຮ່ວມກັບບັນດາປະເທດພັດທະນາຮ່ວມກັນ, ຊົມໃຊ້ຄວາມຈະເລີນຮຸ່ງເຮືອງຮ່ວມກັນ, ຮ່ວມກັນສ້າງອະນາຄົດທີ່ດີງາມແບບຍືນຍົງ. ຊຸມປີທີ່ຜ່ານມານີ້, ຈີນໄດ້ຮ່ວມກັບທົ່ວໂລກແບ່ງປັນໂອກາດຈາກຕະຫຼາດໃຫຍ່ຂອງຈີນ ໃຫ້ສິດທິພິເສດພາສີເປັນສູນຕໍ່ຜະລິດຕະພັນທັງໝົດຂອງທຸກປະເທດທີ່ດ້ອຍພັດທະນາທີ່ສຸດ ທີ່ໄດ້ສ້າງສາຍພົວພັນທາງການທູດກັບຈີນຢ່າງຕໍ່ເນື່ອງ. ການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ໄດ້ກາຍເປັນເວທີການຮ່ວມມືສາກົນທີ່ມີຂອບເຂດກວ້າງຂວາງທີ່ສຸດ ແລະ ມີຂະໜາດໃຫຍ່ທີ່ສຸດຢູ່ໃນໂລກປັດຈຸບັນ. ທາງລົດໄຟລາວ-ຈີນ, ທາງລົດໄຟຄວາມໄວສູງ ຈາກາຕາ-ບັນດຸງ, ທ່າກຳປັ່ນຈັນໄກ, ທາງລົດໄຟມົມບາຊາ-ໄນໂຣບີ ແລະ ໂຄງການອື່ນໆ ໄດ້ຊຸກຍູ້ການສ້າງສະພາບໃໝ່ແຫ່ງການເຊື່ອມໂຍງ ເຊື່ອມຈອດກັນຢ່າງບໍ່ຢຸດຢັ້ງ. ຫຼາຍໆໂຄງການເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ລົງທຶນໜ້ອຍ ແຕ່ໄດ້ຮັບປະສິດທິຜົນຫຼາຍ ກຳລັງຈັດຕັ້ງປະຕິບັດຢູ່ບັນດາຕ່າງປະເທດຢ່າງເປັນຮູບປະທຳ, ເຊິ່ງໄດ້ເພີ່ມພູນຄູນສ້າງຄວາມຜາສຸກໃຫ້ແກ່ປະຊາຊົນບັນດາປະເທດທີ່ກໍ່ສ້າງຮ່ວມກັນ ໜຶ່ງແລວໜຶ່ງເສັ້ນທາງຢ່າງມີປະສິດທິຜົນ. ໃນການພົບປະກັນລະຫວ່າງປະມຸກລັດຈີນ ແລະ ອາເມລິກາຢູ່ ສ.ເກົາຫຼີ ເມື່ອບໍ່ດົນມານີ້, ທ່ານ ສີຈິ້ນຜິງ ໄດ້ຊີ້ແຈງເຄັດລັບແຫ່ງການປະສົບຜົນສຳເລັດຂອງຈີນຢ່າງເລິກເຊິ່ງວ່າ, ພວກເຮົາຍຶດໝັ້ນວາງແຜນພັດທະນາແລ້ວກໍສູ້ຊົນຢ່າງຕໍ່ເນື່ອງຈົນເຖິງທີ່ສຸດ, ໂດຍບໍ່ເຄີຍຄິດທີ່ຈະທ້າທາຍໃຜ ແລະ ເຂົ້າແທນໃຜ, ແຕ່ແມ່ນສຸມກຳລັງເຂົ້າໃນການພັດທະນາຂອງຕົນໃຫ້ດີ ແລະ ພັດທະນາໃຫ້ດີກວ່າເກົ່າ, ເພື່ອຮ່ວມກັນແບ່ງປັນໂອກາດການພັດທະນາກັບບັນດາປະເທດໃນໂລກ. ມັນເນັ້ນໜັກຢູ່ທີ່ການລົງທຶນຂອງຈີນຢູ່ທີ່ ສປປ ລາວ. ປັດຈຸບັນນີ້ນັກລົງທຶນທີ່ມາລົງທຶນຢູ່ໃນ ສປປ ລາວ ຈາກນັກລົງທຶນ ສປ ຈີນ ຖືວ່າຕິດເປັນອັນດັບໜຶ່ງ, ແລ້ວກໍສິນຄ້າທີ່ທາງ ສປປ ລາວ ໄດ້ສົ່ງອອກໄປຫຼາຍທີ່ສຸດກໍແມ່ນ ສປ ຈີນ. ຈີນມາກໍ່ສ້າງພື້ນຖານໂຄງລ່າງຈຳນວນມະຫາສານຢູ່ໃນ ສປປ ລາວ ເຊັ່ນວ່າ ກໍ່ສ້າງເສັ້ນທາງລົດໄຟຄວາມໄວສູງ ລາວ-ຈີນ, ກໍ່ສ້າງເສັ້ນທາງດ່ວນລາວ-ຈີນ ແລະ ກະໂຄງການຂະໜາດໃຫຍ່ອີກຫຼາຍໆໂຄງການທີ່ກຳລັງກໍ່ສ້າງຢູ່. ສະນັ້ນ ໃນຮູບແບບໃນການພັດທະນາຂອງຈີນທີ່ມາລົງທຶນຢູ່ທີ່ ສປປ ລາວ, ຖ້າຫາກລາວເກັບກ່ຽວປະສົບການນີ້ກັບ ສປປ ຈີນ ໄດ້ດີທີ່ສຸດ, ແມ່ນວ່າຈະນຳພາມາສ້າງສາພັດທະນາປະເທດຊາດລາວໃຫ້ໄດ້ຫຼາຍທີ່ສຸດເຊັ່ນດຽວກັນ. ຈີນບໍ່ໄດ້ຂີ້ຖີ່ບົດຮຽນໃຫ້ກັບ ສປປ ລາວ. ຍົກຕົວຢ່າງເຊັ່ນ ຈີນ ແລະ ລາວຮ່ວມມືກັນສ້າງເສັ້ນທາງລົດໄຟຄວາມໄວສູງ ຈີນ 70 ລາວ 30 ແຕ່ຈີນໄດ້ມອບຄວາມຮູ້ໃຫ້ກັບທາງ ສປປ ລາວ. ບອກໄດ້ເລີຍວ່າບໍ່ມີອັນໃດທີ່ຈະມາປຽບໄດ້, ເນື່ອງຈາກວ່າຄວາມຮູ້ເຫຼົ່ານີ້ຈະເປັນການຕໍ່ຍອດໃຫ້ບຸກຄົນຂອງຄົນລາວເຮົາໄດ້ພັດທະນາຢ່າງບໍ່ຢຸດຢັ້ງ. ເຊັ່ນວ່າ ຈີນໄດ້ຊ່ວຍເຫຼືອໃນການກໍ່ສ້າງວິທະຍາໄລເຕັກນິກການລົດໄຟ ແລ້ວກໍເປີດສິດສອນໃຫ້ຄົນລາວໄດ້ໄປຮ່ຳຮຽນສຶກສາຄົ້ນຄວ້າເອົາຄວາມຮູ້ເພື່ອມາພັດທະນາ. ບໍ່ແນ່ອະນາຄົດ ຄົນລາວກໍສາມາດອາດຈະຜະລິດລົດໄຟໄດ້ເຊັ່ນດຽວກັນ. ອັນນີ້ກໍຖືວ່າເປັນຮູບແບບໜຶ່ງທີ່ຈີນເຂົາເຈົ້າເຂົ້າມາ. ສະນັ້ນ ຍັງມີອີກຫຼາຍໆຢ່າງທີ່ເຮົາຄວນຖອດຖອນຈາກ ສປ ຈີນ ທີ່ເພິ່ນເປັນປະເທດມະຫາອຳນາດ, ໂດຍສະເພາະແມ່ນທາງດ້ານເສດຖະກິດທີ່ມີເສດຖະກິດຂະໜາດໃຫຍ່ອັນດັບຕົ້ນໆຂອງໂລກ.